ພໍເຮົາມາຕາກໃສ່ກະດົງແລ້ວ ກໍຈະປະມານນີ້ເລີຍ ເປັນເສັ້ນ ເປັນເສັ້ນ ເຕັມກະດົງເລີຍທຸກຄົນ. ຮັລໂຫຼ ສະບາຍດີຈ້າທຸກຄົນ, ມື້ນີ້ມາພໍ້ກັບດີມອີກແລ້ວໃນຊ່ອງດີມສາວລາວຄືເກົ່າ. ມື້ນີ້ດີມຊິພາທຸກຄົນມາເຮັດເມນູຊີ້ນແຫ້ງແດດດຽວຕາກໃສ່ກະດົງ ແຊບໆ ນົວໆ ສູດດີມເອງເດ້ທຸກຄົນ. ເຊິ່ງວ່າໃຜໆກໍສາມາດເຮັດກິນໄດ້ງ່າຍໆເດ້. ດີມຊິພາມາເຮັດວິທີການເຮັດເລີຍນະທຸກຄົນ. ຂັ້ນຕອນທຳອິດເຮົາກະ ເດີທຸກຄົນ ຊີ້ນມາ ເຮົາຊິເຮັດເປັນເສັ້ນເປັນເສັ້ນນະທຸກຄົນ ປະມານນີ້ ບໍ່ເອົາເສັ້ນຍາວປານໃດເນາະ. ຍາວຫຼາຍກໍບໍ່ແຊບເດ້. ດີມຊິ ອັນນີ້ ເສັ້ນສັ້ນໆ ປະມານນີ້ ນີ້ເນາະ. ແລ້ວເຮົາກໍຈະເປັນເສັ້ນອັນນີ້ເນາະ ບໍ່ເອົາເສັ້ນໃຫຍ່ເກີນໄປເນາະ, ຖ້າໃຫຍ່ແລ້ວມັນຈະບໍ່ແຊບ. ປະມານນີ້ ປະມານນີ້ເດີທຸກຄົນ. ງາມໆ. ຊອຍໆໆ ຈົນໝົດນະທຸກຄົນ. ເນາະ ຫຼັງຈາກທີ່ເຮົາຊອຍເປັນເສັ້ນເປັນເສັ້ນແລ້ວ ເຮົາຈະໄດ້ເສັ້ນປະມານນີ້ເດ້ທຸກຄົນ. ນີ້ ນີ້ເນາະ ມື້ນີ້ດີມຊິພາມາເຮັດນີ້ ຊີ້ນ 2 ໂລເດ້ທຸກຄົນ. ດີມຊິມາເຮັດ ພາເຮັດເນາະ ພາເກືອບສູດຊີ້ນແດດດຽວນີ້. ຊອຍແລ້ວເຮົາໄດ້ປະມານນີ້ເລີຍ. ຈາກນັ້ນດີມກະໄດ້ຕຳຜັກທຽມມາແລ້ວເນາະ ເພື່ອໃຫ້ມັນຫອມທຸກຄົນ. ໃສ່ລົງໄປເລີຍ. ຜັກທຽມລົງໄປແລ້ວ ນ້ຳມັນຫອຍ ຊອດຫອຍນາງລົມ ໃສ່ໄປເລີຍ ໜຶ່ງຈອງ ສອງຈອງ ສາມຈອງ. ໂອ້ ພໍດີໝົດຂວດເລີຍ. ໃສ່ສີ່ຈອງກໍໄດ້ທຸກຄົນ. ໄດ້ສາມສີ່ຈອງ. ຈາກນັ້ນດີມໃສ່ນ້ຳຕານຊາຍ ໜຶ່ງ ສອງ ສອງກວນທຸກຄົນ ສອງຊ້ອນປາຍ. ຈາກນັ້ນໃສ່ເກືອ ໜຶ່ງ ສອງ ສອງບ່ວງກາເຟ. ຈາກນັ້ນໃສ່ແປ້ງນົວ ໜຶ່ງ ສອງ ສອງປາຍ. ແລ້ວແຕ່ຖ້າໃຜມັກຫຼາຍກໍໃສ່ຫຼາຍທຸກຄົນ. ໂອ້ຍ ລືມເອົານ້ຳປາ. ຈາກນັ້ນໃສ່ນ້ຳປາ. ເຮົາຄວນບໍ່ໃສ່ຫຼາຍເກີນໄປເນາະ ເພາະວ່າເຮົາໃສ່ເກືອໄປແລ້ວ. ໜຶ່ງ ສອງ ນ້ຳຕານທິບພະລົດທຸກຄົນ ສາມ ສາມຈອງປາຍ. ປະມານນີ້ເດີທຸກຄົນ. ນີ້ ຈາກນັ້ນກະໃສ່ມືເຮົາ ນີ້ ເພື່ອໃຫ້ເຄື່ອງປຸງມັນເຂົ້າກັນ. ນີ້ ເພື່ອໃຫ້ຜັກທຽມ ໃຫ້ເກືອ ແປ້ງນົວ ນ້ຳປາ ນ້ຳມັນຫອຍ ນ້ຳຕານເຂົ້າກັນເລີຍ. ສັງເກດເລີ່ມເຫັນສີປ່ຽນເນາະ ຈາກສີແດງໆ ກາຍມາເປັນສີທີ່ມີເຄື່ອງປຸງແລ້ວ. ປະມານນີ້ເດີທຸກຄົນ. ງ່າຍໆ ອະ ໄວ້ຖ້າໃຜຢາກເຮັດເສັ້ນໃຫຍ່ກໍສາມາດເຮັດໄດ້ເດ້. ອັນນີ້ເຮົາເຮັດເສັ້ນນ້ອຍ ເພາະວ່າມັນຈະເຂົ້າກັບເຄື່ອງປຸງໄດ້ດີ. ຄົນ ນີ້ ກິ່ນຫອມຜັກທຽມ ຫອມເຄື່ອງປຸງເລີ່ມມາແລ້ວທຸກຄົນ. ນີ້ນະ 2 ໂລນີ້ທຸກຄົນ ໃນການເຮັດ ແຊບນົວຢ່າງແຮງເນາະ. ຫຼັງຈາກນັ້ນເຮົາກໍຈະສັງເກດເຫັນສີ ນີ້ ອັນນີ້ເດີທຸກຄົນ. ຫຼັງຈາກນັ້ນລິນກໍຈະມາໃສ່ ເອົາມາລຽນໆໃສ່ກະດົ້ງ ແລ້ວໄປຕາກແດດເດີທຸກຄົນ. ອັນນີ້ຄືຂັ້ນຕອນສຸດທ້າຍນີ້ເນາະ ລິນກໍຈະມາໃສ່ກະດົ້ງ ລຽນໆເລີຍທຸກຄົນ ເປັນເສັ້ນເປັນເສັ້ນແບບນີ້ເນາະ ລຽນໆໆໃສ່ກະດົ້ງ. ຫຼັງຈາກນັ້ນກໍນຳໄປຕາກໃສ່ແດດໄວ້ ຖ້າແດດຈັດໆກໍປະມານຊົ່ວໂມງ 2 ຊົ່ວໂມງ 2 ຊົ່ວໂມງກໍເອົາໄດ້ທຸກຄົນ 2-3 ຊົ່ວໂມງ ປະມານນີ້ເດີ. ລຽນໆ ຈົນມັນເຕັມເລີຍທຸກຄົນ. ປະມານນີ້ເລີຍທຸກຄົນ ງ່າຍໆເນາະ ເຮັດກິນເອງກໍໄດ້ ເຮັດຂາຍກໍໄດ້ ລຽນໆ ຈົນນັ້ນທົ່ວເລີຍ ປະມານນີ້ເລີຍ. ເດີທຸກຄົນ ລິນໃຫ້ເບິ່ງ ເຕັມກະດົ້ງເດີທຸກຄົນ ເຫຼືອອີກນະ ໄດ້ສອງກະດົ້ງມື້ນີ້ ນີ້ນະ ປະມານນີ້ເດີທຸກຄົນ. ນີ້ນະທຸກຄົນ ພໍເຮົາສຳເລັດແລ້ວເນາະ ເຮົາກໍມາຕາກໃສ່ກະດົ້ງເປັນທີ່ຮຽບຮ້ອຍແລ້ວ ໜ້າຕາຈະປະມານນີ້ເລີຍທຸກຄົນ. ຖ້າມັກກໍຢ່າລືມຝາກກົດໄລກົດແຊເປັນກຳລັງໃຈໃຫ້ດີມ ໃນການເຮັດຄລິບຕໍ່ໆໄປທຸກຄົນ. ຢ່າລືມກົດໄລກົດແຊກົດຕິດຕາມ ແລ້ວກໍຢ່າລືມກົດກະດິ່ງນະ ຈັ່ງຈະບໍ່ພາດຄລິບໃໝ່ໆ ເວລາດີມອັບໂຫຼດລົງໄປນະທຸກຄົນ. ຂອບໃຈສຳລັບທຸກຄົນທີ່ເປັນກຳລັງໃຈໃຫ້ດີມຕະຫຼອດມາ. ສຳລັບນີ້ ບາຍບາຍ ພົບກັນໃໝ່ຄລິບໜ້າເດີ.